ອີນາງເຂົ້າໂຮງຮຽນຢູ່ຫ້ອງໃດລະ? ປ.2 ມື້ໃດບຸນບັ້ງໄຟ? ມື້ອື່ນບໍ່? ມື້ວັນທີ 8 ທີ 8 ຈູດບໍ່? ທີ 9 ຈູດເນາະ ທີ 8 ມື້ຕັ້ງ. ວົງດົນຕີເຄີຍລົງຢູ່ເດີ່ນນີ້ແຫຼະພີ່ນ້ອງ ເດີ່ນນີ້ງາມເດ້ ຂົວບ້ານທ່າແຂນີ້ສວຍງາມເດ້ພີ່ນ້ອງເອີຍ. ຕອນນີ້ຄົນກຳລັງເລີກການ 4 ໂມງປາຍເນາະ ດຽວນີ້ 4 ໂມງປາຍ. ເອົາ ພາພີ່ພານ້ອງເຂົ້າໄປເບິ່ງວັດຈັກໜ້ອຍ ບ່ອນຮົ່ມໂພຫັ້ນເຢັນໆ ເດ້. ສະບາຍດີໝົດສູ່ຜູ້ສູ່ຄົນ. ມື້ນີ້ກໍຢູ່ເຮືອນຮ້ອນຫຼາຍພີ່ນ້ອງ ເພາະອາກາດຮ້ອນຫຼາຍ. ມັນບຸນບັ້ງໄຟບ້ານທ່າແຂເນາະ ຂ້ອຍຊິອອກໄປເບິ່ງວ່າເພິ່ນກະກຽມຫຍັງແດ່ໄວ້ແດ່ນະເນາະ. ຊິອອກໄປຝົນກໍຊິຕົກລະ ເພາະວ່າບ້ານທ່າແຂເຮົານີ້ ທາງໄປໜອງຖ້ຳປາເຊື່ອມນີ້ ວັນທີ 7 ວັນທີ 7 ວັນທີ 8 ເນາະ. ວັນທີ 7 ລະແມ່ນມື້ທີ່ວ່າຕັ້ງເລີ່ມເຮັດນັ້ນນີ້ ແຕ່ວັນທີ 8 ຊິແມ່ນມື້ຈູດເນາະ. ຂ້ອຍຊິອອກໄປເບິ່ງເນາະ ພາພີ່ພານ້ອງໄປເບິ່ງ ໄປເບິ່ງນຳກັນວ່າຊິເປັນແນວໃດເນາະ. ບໍ່ໄດ້ໄປໄດ້ມາທາງໃດພີ່ນ້ອງ ຕົກມາໃນຝົນກໍໄດ້ຝົນ ເພາະວ່າຜັກນີ້ມັນ ໝາກເຜັດໝາກເຂືອນີ້ຫ່ຽວຫຼາຍແລ້ວນີ້ພີ່ນ້ອງ. ນີ້ ອັນນີ້ຄືໜ້າບ້ານບ່າວແປງເນາະ ປູກທີ່ວ່າເຄື່ອງກິນໄວ້. ບາງຄົນ FC ບາງທ່ານກໍຈະເຫັນວ່າ ໂອ້ ເຮືອນເພິ່ນ ເຮືອນບ່າວແປງກໍຢູ່ບ້ານລາວງົວນີ້ລະພີ່ນ້ອງ. ພຸ້ນລະ ທາງທ່າແຂກໍໄປ ອອກໄປທາງພຸ້ນລະ ພຸ້ນ ຝົນກໍຊິຕົກແລ້ວນີ້. ໄປເບິ່ງເຂົາເຮັດ ຫາງບັ້ງໄຟແຖວວັດແຖວວາເພິ່ນວ່າ ໄຄແຕ່ຫົນທາງດີລະ ເພິ່ນລົງຢາງແລ້ວລະສະບາຍຢູ່. ແຕ່ເກົ່າລະ ໂອ້ຍ ທາງຍາກ ລຳບາກຂະໜາດພີ່ນ້ອງ. ເພິ່ນເລີກໂຮງຮຽນແລ້ວເດ້ 4 ໂມງປາຍແລ້ວ ອາຈານເລີກໂຮງຮຽນແລ້ວເນາະ. ບັ້ງໄຟບ້ານທ່າແຂລະ ທ່າແຂລະກະບ້ານຕານ ບ້ານຕານ ບ້ານທັບ ແຕ່ລະປີລະເຮັດທຸກປີພີ່ນ້ອງ. ໂຮງໝໍສຸກສາລາກໍມີເດີບ້ານ ໂຮງໝໍສຸກສາລາ. ບ່າວແປງກໍບໍ່ໄດ້ສູ້ໄປໄກພີ່ນ້ອງ ເພາະວ່າມັນຄາເຮັດຍາມແດ່. ຊ່ອງເຮົາກໍບໍ່ທັນໄດ້ຮັບເງິນຈາກຊ່ອງຢູທູບ ກະເຮົາຊິເອົາເນັ້ນໄປໄກແລ້ວ ກະບໍ່ທັນລາທັນການເນາະ. ຫວ່າງ 2 ວັນນີ້ກະ ມື້ນີ້ກະພີ່ນ້ອງຊາວໄທເຮົາກັບເນາະ ເພິ່ນກັບທາງຫຼັກ 20 ເພິ່ນແຊັດມາໄຖ່ໃສ່ທາງເສື້ອເກັ່ງເພິ່ນ ເພິ່ນວ່າກັບເດີເພື່ອນເດີ ວ່າບໍ່ໄດ້ແວ່ເດີ ເພິ່ນລັດອອກທາງນັ້ນເລີຍ ທາງຫຼັກ 20 ຫຼັກ 20 ຄຳເກີດພຸ້ນ ລັດຂ້າມຝັ່ງນັ້ນພຸ້ນ ເພິ່ນມາສາມຄົນ ເພິ່ນມາສາມຄົນ ເພິ່ນເອົາລົດເກັງມາເລີຍ ຂ້າມຂົວມາເລີຍ. ໂອ້ ເຂົາຊິເອົາລົດໄຖໃຫຍ່ໄຖນາບໍ່ເນາະ. ບໍ່ມີຄລິບລົງກໍເລີຍໄປເບິ່ງບັ້ງໄຟບ້ານທ່າແຂນີ້ ເພິ່ນຊິເຮັດແນວໃດເນາະ ກະກຽມຫຍັງແດ່ໄວ້. ຕ່າງພາພີ່ພານ້ອງອອກໄປເບິ່ງ ສຳຫຼວດເບິ່ງວ່າຊິເປັນແນວໃດ. ໄປຕິດຕາມຊົມເບິ່ງຄລິບພ້ອມກັນເນາະ. ເພາະວ່າລົງແລ້ວນ້ຳມັນ ຈັກລິດເທົ່າໃດ ປະມານ 30 ປາຍນີ້ລະ. ໄປເບິ່ງ ແຕ່ລະມື້ມັນລົງເທື່ອລະພັນ ສອງພັນ ລົງເທື່ອລະພັນໜຶ່ງ ສອງພັນນີ້ແຫຼະ ນ້ຳມັນກໍໄດ້. ອັນນີ້ສີ່ແຍກວັດຖ້ຳເນາະ. ສີ່ແຍກວັດຖ້ຳ. ຫ້ສຳເລັດໄຄແນ່ປີນີ້ ເພິ່ນປູຄອນເກດສີ່ແຍກ ເພິ່ນໃສ່ຄອນເກດເລີຍນີ້ ເພິ່ນຊິໃສ່ດອກໄຟແສງສະຫວ່າງຫັ້ນນະ ອັນນີ້ເລີ່ມເຮັດປູຄອນເກດແລ້ວ ກຳລັງເລີ່ມເຮັດ. ໂຕນັ້ນສີ່ແຍກໄປດ່ານ ໄປຂົວມິດຕະພາບໄທລາວ ລົດສາຍນີ້ກະທ່ຽວຕະຫຼອດຫຼາຍເດ້ພີ່ນ້ອງ ເພາະວ່າມັນເປັນສາຍສົ່ງສິນຄ້າເຂົ້າສູ່ໄປຫວຽດນາມເນາະ ແຕ່ວ່າເພິ່ນແປງຫົນທາງແລ້ວຖືວ່າດີແລ້ວ ມັນກວ້າງແນ່ເນາະ. ຊິເປັນສາຍຂຶ້ນສາຍລ່ອງ ແລ້ວກະຊິສະບາຍ. ເຂດມະຫາໄຊນີ້ຖືວ່າແລ້ວແລ້ວ ປູຄອນເກດບ່ອນບ່າວແປງໄປມາ. ເຫັນລົດຂົນສົ່ງນີ້ບໍ່ຂາດສາຍເລີຍ. ໄກຫຼາຍກໍບໍ່ໄດ້ໄປ ເມື່ອວານນີ້ລະບຸນບັ້ງໄຟຢູ່ບ້ານນາບໍ່ ໜອງພະນາເນາະ ແລ້ວກໍບ້ານບົວລະພາ ໄດ້ຍິນເພິ່ນໃຫ້ຂ່າວມາ ແຕ່ມັນໄປບໍ່ໄດ້ ມັນໄກ ຄາວຽກແນ່ ເພາະວ່າບໍ່ມີເວລາອີ່ຫຼີ ໃຫ້ມັນໃສ່ນ້ຳມັນກ່ອນ ບໍ່ມີເວລາອີ່ຫຼີເລີຍ ຖືວ່າໄປບໍ່ລອດແລ້ວ ຊ່ອງຢູທູບນີ້ພີ່ນ້ອງ ຕ້ອງມີເວລາໃຫ້ມັນ ຈຶ່ງຊິໄດ້. ໃສ່ນ້ຳມັນນະ ປ້ຳນ້ຳມັນ ປຕທ ບ້ານຖ້ຳ ປ້ຳນ້ຳມັນຖ້ຳເນາະ. ໂອ້ຍ ນ້ຳມັນກ່ອນ. ໃສ່ 50 ນ້ຳມັນຢູ່ລາວກໍລົງ 50 ພັນ. 50 ພັນໄດ້ລິດປາຍ ລິດໜຶ່ງ 34,400 ເອັດຊັງເນາະ. ປ້ຳເອັດຊັງລະ 34 ພັນ ກະຊວນເທົ່າໃດກ່ອນນາງ? ກະຊວນເທົ່າໃດ? ເອັດຊັງລະ 34 ບໍ? ຢູ່ລາວເຮົາກໍລົງຫຼາຍແລ້ວເດ້ພີ່ນ້ອງ ສະດວກສະບາຍແລ້ວເນາະ. ເຮັດຄິດໄລ່ເປັນເງິນໄທບໍ່ແປງກໍຍັງບໍ່ເຂົ້າໃຈເນາະ ປະມານ 20 ປາຍບາດນີ້ຕິບໍ? ເພາະວ່າມີພີ່ນ້ອງຄົນໄທເພິ່ນເວົ້າວ່ານ້ຳມັນຢູ່ລາວນີ້ກໍລົງຄືກັນ. ເອົາ ໄປກັນຕໍ່ພີ່ນ້ອງ. ນີ້ປະຕູວັດ ທາງເຂົ້າວັດ ຂົວງາມເດ້ ຂົວບ້ານທ່າແຂນີ້ ສວຍງາມເດ້ພີ່ນ້ອງເອີຍ. ຕອນນີ້ຄົນກຳລັງເລີກການ 4 ໂມງປາຍເນາະ. ດຽວນີ້ຫ້າງບັ້ງໄຟ ມື້ນີ້ກໍພາພີ່ພານ້ອງມາເບິ່ງຫ້າງບັ້ງໄຟ ເພິ່ນເຮັດຢູ່ບ່ອນເກົ່າ ຢ້ານວ່າເຮັດບ່ອນໃໝ່ຫັ້ນນະ. ຄົນກໍຫຼາຍເຕັມຢູ່ນີ້ແຫຼະ. ມື້ບຸນບັ້ງໄຟຫັ້ນກໍໄດ້ມາຖ່າຍໃຫ້ເບິ່ງຢູ່ແລ້ວ. ມາແລ້ວເລາະເບິ່ງວັດຊະ. ບາງຄົນວ່າວັດທ່າແຂນີ້ງາມບໍ່ ກວ້າງບໍ່ເນາະ ເລາະເບິ່ງ. ນ້ອງໆເພິ່ນເຕະຕໍ້. ເຕະຕໍ້ເນາະ. ອີນາງເຂົ້າໂຮງຮຽນຢູ່ຫ້ອງໃດລະ? ປ.2. ມື້ໃດບຸນບັ້ງໄຟ? ມື້ອື່ນບໍ່? ມື້ວັນທີ 8. ທີ 8 ຈູດບໍ່? ທີ 9 ຈູດເນາະ ທີ 8 ມື້ຕັ້ງ. ວົງດົນຕີເຄີຍລົງຢູ່ເດີ່ນນີ້ແຫຼະພີ່ນ້ອງ ເດີ່ນນີ້ແຫຼະ. ວົງດົນຕີເພິ່ນລົງໃນເດີ່ນວັດນີ້ເລີຍເດ້. ຄລິບນີ້ກະບໍ່ມີຫຍັງຫຼາຍເນາະ ມາເບິ່ງເພິ່ນເຮັດບຸນບັ້ງໄຟ. ປີນີ້ເພິ່ນຢູ່ບ່ອນເກົ່າເດີພີ່ນ້ອງເນາະ ວັດຂົວແລ້ວແລ້ວ 2025-26 ນີ້ກະສວຍງາມເນາະ. ບຸນບັ້ງໄຟຈະໄດ້ມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ. ຄລິບນີ້ກະຂໍລາເໝິດສູ່ຜູ້ສູ່ຄົນພີ່ນ້ອງເຮົາ.